ໂອເຄ Oppo ທີ່ unlock ດ້ວຍ Artemis ແລ້ວສັນຍານມັນບໍ່ມີເນາະ ໃສ່ຊິມລະບໍ່ໄດ້ເນາະ. ຫຼັງຈາກ unlock gate ແລ້ວເນາະ ເຮົາມາເບິ່ງ ກ່ຽວກັບສີ່ຫຼ່ຽມເນາະ ເຮົາມາເບິ່ງ ຫຼັງຈາກທີ່ເຮົາ unlock gate ຮຽບຮ້ອຍແລ້ວເນາະ ເນາະ unlock gate ແຕ່ວ່າສັນຍານບໍ່ມີເນາະ. ວິທີແກ້ກໍຄື ໃຫ້ເຮົາໄປທີ່ Artemis ເນາະ ແລ້ວກໍໄປດາວໂຫຼດ ໂອເຄ ດາວໂຫຼດ ໄປດາວໂຫຼດ Protect One ເນາະ Protect One ດາວໂຫຼດມາ. ໂອເຄ Protect One ມາແລ້ວເນາະ ໄປດາວໂຫຼດມາເນາະ. ໂອເຄ ດາວໂຫຼດ Protect One ມາແລ້ວເນາະ ເຮົາກໍຈະໄດ້ເປັນໄຟລ໌ Protect One ເນາະ. ຫຼັງຈາກນີ້ເນາະ ໃຫ້ເຮົາເປີດ Chimera Tool ຂຶ້ນມາເນາະ. ເຄື່ອງເນາະ ໃຫ້ເຮົາມາທີ່ບວກລົບສຽບສາຍເນາະ. ໂອເຄ ຂຽນເຂົ້າໄປ Oppo ກົດ select ໂອເຄ ລໍຖ້າເນາະ. ໂອເຄ ລໍຖ້າແປັບໜຶ່ງເນາະ. ຕຶບໆ. ໂອເຄ ເຂົ້າມາທີ່ Backup Select Restore ໂອເຄ ໄປທີ່ Desktop Protect One ໂອເຄ Format ເນາະ ໂອເຄ Start ໂອເຄ ກົດໂອເຄ. ໂອເຄ ເຄື່ອງບູດມາແລ້ວເນາະ. ໂອເຄເນາະ success ຮຽບຮ້ອຍເນາະ ສັນຍານມາແລ້ວ. ໂອເຄ success ໂອເຄ.